ເນື້ອເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະເຫັນທາງຊ່ອງບ່າວບຸນບ່າວຫຍັງເພິ່ນມອບໂທລະສົງໂທລະສັບຮຽບຮ້ອຍ ບ່າວຈັນກໍເລີຍເອົາຢານີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເບິ່ງ ເອົາໂຕນີ້ລອງຢູ່ເນາະ ນວດກ້ານຄໍເຈົ້າຫະ ເອົາອັນມືນວດ. ຈ້າ. ໂດຍ ບໍ່ເປັນຫຍັງດອກ ມັນເປັນແຜ່ນໃຫຍ່ແບບນີ້ໂຕນີ້. ໂດຍ ລາວຕິດແລ້ວນີ້ເນາະ ລາວມີແລ້ວພີ່ນ້ອງເອີຍ ເພິ່ນຊື້ ອັນບ່າວບຸນເພິ່ນຊື້ມາໃຫ້ນະ ຕິດອັນນີ້ເພີ່ມເຕີມອີກເນາະ. ບ່ອນໃດຈະປວດ ກ້ານຄໍນີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ເບິ່ງ ຂ້ອຍກໍຮຽນໝໍນວດມາຢູ່ຝັ່ງໄທຫຼາຍປີພຸ້ນແຫຼະ ໝໍນວດເນາະ. ໂດຍ. ເດີ. ບໍ່ຄືໄທເດ້ ມັນຄືອິນເດຍເດ້. ຄໍລາເຈນບໍ່? ຄໍລາເຈນ. ຜິວ ຄໍລາເຈນຜິວຂາວ. ແບບວ່າທົດແທນນ້ຳທີ່ນ້ອງເພິ່ນເສຍນ້ຳເດ້ ພີ່ນ້ອງ. ເກືອແຮ່ເນາະ. ເກືອແຮ່. ກິນໂຕນີ້ແຫຼະ ເຈົ້າຂຶ້ນໄປນອນພັກຜ່ອນເດີນ້ອງເດີ. ໂດຍ. ນອນພັກຜ່ອນ ຕື່ນຂຶ້ນມານີ້ຮັບຮອງ ໂດຍ. ໜັກກວ່າເກົ່າ. ຕັ້ງຄັກແທ້ເນາະ. ໂອ້ ມັນຈັ່ງສະບາຍ. ນີ້ບ່ອນນີ້ມັນຍ້ອຍອອກຕະຫຼອດ. ໂອ້. ລາຍຕະຫຼອດເວລາຝົນຕົກ. ປຽກເບິດເລີຍນີ້. ເບິ່ງນີ້ຈົນ ຈົນຫຼອກເບິດເລີຍ. ໂອ້ ມັນຊິອອກ ມັນຊິນີ້ເນາະ. ນີ້ບ່ອນນີ້ມັນຍ້ອຍ. ໃຊ້ເຟສເຈົ້າ. ຊື່ນີ້ໄດ້ ຊື່ເຟສເຈົ້າ. ບໍ່ຮູ້. ຮະ ບໍ່ຮູ້. ຊື່ເຟສຕົວເອງກໍບໍ່ຮູ້. ລືມແລ້ວ ລາວບອກເມື່ອກີ້ນີ້ລືມ. ເບິ່ງຫັ້ນພີ່ນ້ອງເອີຍ ໄປເອົາຂຶ້ນຮູບສາມຄົນພະອົງເພິ່ນເລີຍ. ໂດຍ. ຕາຍຄັກ ສະຫຼຸບແລ້ວເປັນເຟສຂອງຜູ້ໃດອັນນີ້ພີ່ນ້ອງເອີຍ. ໝໍອັນນີ້ໂລດ ຕິດໜ້າຜົງໜ້າຜາກເປີເຈີຢູ່ອັນນີ້ພີ່ນ້ອງເອີຍເນາະ. ຕາຍ ດຽວຈັ່ງຖ່າຍຮູບໃໝ່ເດີນ້ອງເດີ. ໂດຍ. ປ່ຽນໃໝ່ເນາະ. ເບິ່ງກ່ອນ ໜ້າຜູ້ນີ້ໃຫຍ່ກວ່າໝູ່ ນ້ອງສອນ ຄົນຂະຫຍັນ. ໂອ້ ພາສາໄທເດີພີ່ນ້ອງເດີເນາະ ພາສາໄທແຕ່ວ່າຂຽນລາວ. ສອນຊື່ໆນີ້ບໍ່ ຊື່ໂຕ ສອນຫຍັງ? ສອນ ສອນດາລານີ້. ເບິ່ງຊິປ່ຽນຊື່ໃຫ້ເພິ່ນໃໝ່ຊິບໍ່ພີ່ນ້ອງເອີຍ. ເອົາ ສອນລາມດ້ວຍກັນເນາະ. ໂດຍ. ເອົາບໍ່ ສອນລາມ? ສອນລາມກໍໄດ້. ສອນລາມເທບພິທັກ ເນາະ. ແຕ່ວ່າຕອນນີ້ເອົາບ່າວສອນຄົນຂະຫຍັນກ່ອນເນາະ. ໂດຍ. ແຕ່ວ່າຂ້ອຍຊິເອີ້ນເຈົ້າບັດນີ້ສອນລາມເດີ. ໂດຍ. ສອນຊື່ໆນີ້ມັນຄື ມັນບໍ່ມີລົດຊາດແບບໃດແບບໜຶ່ງເນາະ. ໂດຍ. ເອົາສອນລາມເນາະ. ໂດຍ. ສອນລາມເດີພີ່ນ້ອງເດີ ຊື່ລາວບາດນີ້ເດີ ສອນລາມເດີ. ໂອ້ ເບິ່ງມີຈັກໝູ່ແລ້ວນີ້ພີ່ນ້ອງເອີຍ ໝູ່ເພື່ອນເຈົ້ານີ້. ໃສ ຍັງບໍ່ມີຈັກຄົນ. ເອົາລະປິດເນັດໄວ້ເດ້ພີ່ນ້ອງເອີຍເນາະ. ເບິ່ງຄົນຊ່ວງຊິປະຢັດຂອງຢູ່ເບິ່ງນີ້ເນາະ. ອໍ ໂທ້ ຂອງແຕ່ເປີດຜູ້ແຊກຜູ້ສາວຫຼັ່ງໂລດໆເຂົ້າມານີ້ພີ່ນ້ອງເອີຍ. ໂອ້ ຄັກແທ້ນີ້ພີ່ນ້ອງເອີຍເນາະ ໄດ້ໂທລະສັບໃໝ່. ອັນໃດໃສ່ເຂົ້າຂອງແຈກຂອງແຖມເຈົ້າເດ້? ຢູ່ເຮືອນ. ມີຫຍັງແດ່? ຕູ້. ມັນກໍຄັກແຫຼະ ນອນມື້ແລງນອນພັງຕູ້ອອບໆແລ້ວນີ້ພີ່ນ້ອງເອີຍເນາະ. ໂດຍ. ໂອ້ ລ້າງເດີຈັກໜ່ອຍເດີ. ໂດຍ. ລ້າງ ແມ່ນລາວເອົາໄປອາບນ້ຳບໍ່ໄດ້ເດ້. ບໍ່ ມີຢູ່ເຮືອນ. ເອົາ ພີ່ນ້ອງເອີຍເນາະ ເອົາເນາະ. ໂອ້ຍ ມາເນາະ ກ່ອນອື່ນທັກທາຍສະບາຍດີພີ່ນ້ອງກ່ອນ. ສະບາຍດີ. ສະບາຍດີເນາະພີ່ນ້ອງເນາະ. ຄືເສົ້າຄືຫງອຍຄືຫຍັງແທ້ມື້ນີ້ນ້ອງ ເປັນຫຍັງເກາະ? ເປັນໄຂ້. ເປັນໄຂ້. ໂດຍ. ບໍ່ສະບາຍ. ໂດຍ. ເປັນນີ້ໄດ້ ອັນຝົນຕົກມື້ວານນີ້ບໍ່? ໂດຍ. ອ້າຍ ພີ່ນ້ອງເອີຍເນາະ ບໍ່ໄດ້ໄປໃສເລີຍມື້ນີ້? ບໍ່ ບໍ່ໄດ້ໄປໃສເລີຍ. ເຈັບຄໍ. ໂດຍ. ອາການເປັນແບບໃດ ອາການຕອນນີ້? ເຈັບຄໍກັບໜັກຫົວນີ້. ໜັກຫົວ ປວດ ໂດຍ ຕົນປວດໂຕເນາະ. ໂດຍ. ເພາະວ່າສ່ວນຫຼາຍຖ້າບໍ່ສະບາຍນີ້ ຄົນອອກແຮງງານນີ້ມັນຊິປວດໂຕເດ້ພີ່ນ້ອງເອີຍເນາະ. ປວດຫົວປວດຕົວເນາະ. ກິນຫືກິນຢາແລ້ວບໍ່? ກິນເຂົ້າແລ້ວ? ກິນ. ຮະ? ບໍ່ໄດ້ກິນເຂົ້າ ກິນແຕ່ເຂົ້າປຽກ ບ່າວໃຫ້ ບ່າວຫຍັງ? ບ່າວບຸນ. ເອີ ບ່າວບຸນໃຫ້ເຂົ້າປຽກ. ອໍ ກິນເຂົ້າປຽກແລ້ວກໍກິນຢາແລ້ວ. ໂດຍ. ກິນຢາຫຍັງ? ເຈົ້າກິນຢາຫຍັງ? ຢານີ້. ໂອ້ ພີ່ນ້ອງເນາະ ຢາແກ້ປວດ ຢາຄາຍກ້າມເນື້ອເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະເຫັນທາງຊ່ອງບ່າວບຸນບ່າວຫຍັງເພິ່ນມອບໂທລະສັບຮຽບຮ້ອຍ ບ່າວຈັນກໍເລີຍເອົາຢານີ້ແຫຼະພີ່ນ້ອງເອີຍເນາະ. ໂດຍ ເບິ່ງ ເອົາໂຕນີ້ລອງຢູ່ເນາະ ນວດກ້ານຄໍເຈົ້າຫັ້ນ. ເອົາອັນມືນວດ. ຈ້າ. ໂດຍ ບໍ່ເປັນຫຍັງດອກ. ເອົາລອງເບິ່ງຢູ່ ເອົາຫຼາຍໆກວ່າຫັ້ນແດ່ກໍໄດ້. ເອົາເລີຍ ເອົາເລີຍບາດນີ້ ນວດ. ເອົາ ນວດ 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 ທາຖູ ທາຖູເບິ່ງກ່ອນ. ອັນນີ້ກໍຊື້ໂຕນີ້ມາໃຫ້ພີ່ນ້ອງເອີຍເນາະ ໂຕຄາຍຄວາມຮ້ອນສະເພາະກ້າມເນື້ອເນາະ ຕາແຮດ ບ້ານເຮົາເອີ້ນແຮດ ແຕ່ຢູ່ພຸ້ນເພິ່ນເອີ້ນນັ້ນນະ ກາ ຕາຫຍັງເກາະ ອູດບໍ່? ບໍ່ແມ່ນ ແລດ ແລດ ໂຕແລດ. ມັນເປັນແຜ່ນໃຫຍ່ແບບນີ້ໂຕນີ້ ລາວຕິດແລ້ວນີ້ເນາະ ລາວມີແລ້ວພີ່ນ້ອງເອີຍ ເພິ່ນຊື້ ອັນບ່າວບຸນເພິ່ນຊື້ມາໃຫ້ນະ. ຕິດອັນນີ້ເພີ່ມເຕີມອີກນ້ອງ. ບ່ອນໃດຈະປວດ ກ້ານຄໍນີ້ບໍ່? ໂດຍ. ໂອ້ ພີ່ນ້ອງເນາະ ເບິ່ງ ຂ້ອຍກໍຮຽນໝໍນວດມາຢູ່ຝັ່ງໄທຫຼາຍປີພຸ້ນແຫຼະ ໝໍນວດເນາະ. ໂດຍ. ເດີ. ບໍ່ຄືໄທເດ້ ມັນຄືອິນເດຍເດ້. ເຊົາ. ອັນນີ້ເຈົ້າ ອາການຂອງເຈົ້ານີ້ ປວດຫົວນີ້ ອາການຂາດນ້ຳເນາະ. ໂດຍ. ຂໍນ້ຳແດ່ແພັກໜຶ່ງ ບ່າວຈັນຊື້ມາໃຫ້ເພິ່ນຢູ່ໃນລົດ ພີ່ນ້ອງເອີຍ. ເອົານ້ຳສະອາດໃຫ້ນ້ອງເພິ່ນກິນແດ່ຈັກມື້ເນາະ. ຊົງໃສ່ນ້ຳນະນ້ອງເດີ ໂຕນີ້ເດີ. ໂດຍ. ຊົງໃສ່ນ້ຳ ບ່າວຈັນຊື້ມາໃຫ້ນີ້ເດ້ເນາະ ຊົງໃສ່ນ້ຳກິນ. ອັນນີ້ກໍຊື້ມາໃຫ້ສອງອັນເນາະ ອັນນີ້ເນາະ ຫຼາຍເດ້ພີ່ນ້ອງເອີຍ ເພື່ອຊິເບິດເນາະ ມີຫຼາຍອັນຢູ່ໃນ. ໂດຍ. ເວລາເຮົາປວດກ້ານຄໍກ້ານຫຍັງນະ. ເອົາເນາະ ສະບາຍດີ ສະບາຍດີ. ໂອ້ຍ ສະບາຍດີເດີພີ່ນ້ອງເດີ. ຢູ່ພໍດີ. ເອົາ ນ້ຳບໍ່ຕ້ອງກິນ ບໍ່ຕ້ອງກິນເຢັນກໍຢ່າ ເພາະວ່າເຈົ້າເຈັບຄໍ. ໂດຍ. ເນາະ. ບໍ່ໃຊ່ນີ້ ບໍ່ ອັນນັ້ນກິນກ່ອນ. ດຽວອັນນີ້ປິດໄວ້ ກິນລົງໜ້ອຍໜຶ່ງ ດຽວຊິຊົງໂຕນີ້ໃຫ້ພີ່ນ້ອງ. ເຮີ້ຍ ຕາຍຄັກບາດນີ້ ນີ້ ໂອ້ຍ ບໍ່ມີແຮງ. ບໍ່ ລາວໄປກົດຜີເດ້ ລາວໄປກົດເຂົ້າ. ໂອ້ ບໍ່ ອັນນີ້ຖິ້ມໄດ້ເລີຍ. ກິນອີກ ກິນນ້ຳຫຼາຍໆເນາະ. ເອົາອີກ ເອົາໃຫ້ມັນເບິດແລ້ວກວດນະ. ຊິບັງຄັບໃຫ້ລາວກິນນ້ຳໄດ້ມື້ນີ້ພີ່ນ້ອງ. ແລ່ນຫາຫ້ອງນ້ຳບໍ່ແມ່ນງ່າຍເດ້ ຈັ່ງໃດນີ້ເນາະ. ປຶບ ເອົາອີກໜ້ອຍໜຶ່ງ ເຊັດ. ເຈັບຄໍບໍ່? ບໍ່ ກິນບໍ່ໄຫວ. ມັນຂົມບໍ່? ເບິ່ງ ຄໍລາເຈນບໍ່? ຄໍລາເຈນ ຜິວ ຄໍລາເຈນຜິວຂາວ. ແບບວ່າທົດແທນນ້ຳທີ່ນ້ອງເພິ່ນເສຍນ້ຳເດ້ ພີ່ນ້ອງ. ເກືອແຮ່ເນາະ ເກືອແຮ່. ກິນໂຕນີ້ແຫຼະ ເຈົ້າຂຶ້ນໄປນອນພັກຜ່ອນເດີນ້ອງເດີ. ໂດຍ. ນອນພັກຜ່ອນ ຕື່ນຂຶ້ນມານີ້ຮັບຮອງ ໂດຍ ໜັກກວ່າເກົ່າ. ຕັ້ງຄັກແທ້ເນາະ. ເອີ ໂອ້ ໂອ້ ໃຫ້ມັນລະລາຍເບິດແຫຼະ ກິນເນາະ ກິນເບິດນີ້ກໍມີແຮງແລ້ວບາດນີ້ເດີ. ເອົາ ຫືດຢາຊື້ມາເພີ່ມໃຫ້ເຈົ້າອີກແລ້ວ ເຈົ້າບໍ່ຕ້ອງກິນຫຼາຍເດີນ້ອງຫຼ້າເດີ ເທື່ອໜ້າເດີ. ໂດຍ. ເຈົ້າກິນເຂົ້າປຶບແລ້ວກິນສອງເມັດນີ້ພໍ. ໂດຍ. ໄດ້ຍິນບ່າວບຸນເວົ້າມື້ກີ້ນີ້ ເຈົ້າກິນຈັກເມັດເກາະ? ຫ້າເມັດ. ປາດໂທ້ ໃຫ້ມັນດີໄວ. ມັນບໍ່ດີໄວແລ້ວນະ ມັນຊິໄປເລີຍແລ້ວຫັ້ນພີ່ນ້ອງເອີຍ ມັນຫຼາຍເກີນຂະໜາດກໍບໍ່ດີເດ້ນ້ອງເອີຍ. ເນາະ ຕ້ອງກິນພໍປະມານ ເທື່ອລະສອງເມັດເນາະ ເດີ. ກິນເທື່ອສອງເມັດພໍ ບາດນີ້ຫຼັງອາຫານເດີ ກິນເຂົ້າກ່ອນເນາະ. ໂຕເທື່ອຫ້າເມັດ ເວົ້າໄດ້ກະເນາະ ມັນບໍ່ແມ່ນຊ້າງເດ້ພີ່ນ້ອງເອີຍ ມັນເຮັດໃຫ້ລົ້ມຕຶ້ງໂລດເດ້. ເອົາ ຊື້ມາໃຫ້ເຈົ້າອີກເນາະ. ຂອບໃຈ ຂອບໃຈ. ໂອ້ຍ ພີ່ນ້ອງເອີຍ ໂອ້ຍ ມາດີໃຈນຳນ້ອງເພິ່ນມື້ນີ້ເນາະ ພີ່ນ້ອງ ໄດ້ໂທລະສັບໃໝ່. ໂທລະສັບໃໝ່ ເຊີໄພ ລາວເຊີໄພຄືນ ໄພຄືນ. ໂອ້ຍ ຂ້ອຍວ່າຢູ່ພີ່ນ້ອງເອີຍເນາະ ໄດ້ໂທລະສັບໃໝ່ ຄືນັ່ງເຫງົານັ່ງຫງອຍແທ້ວ່າ ກົ້ມໜ້າໂຕຊໍຢູ່ມື້ກີ້ນີ້ເນາະ. ລາວບໍ່ສະບາຍພີ່ນ້ອງເອີຍເນາະ. ປາໂທ້ ເຢັນເນາະ. ເຢັນບໍ່? ຄັກບໍ່? ມີແຮງຢູ່ບໍ່? ຄັກ ເຢັນ. ຈັ່ງໃດເຈົ້າກໍໜາວພຸ້ນແຫຼະຫັ້ນພີ່ນ້ອງເອີຍເນາະ ທາຫຼາຍຊ້ຳມື້ກີ້ນີ້. ຮ້ອນຄືວ່າ ມັນຊິອອກຮ້ອນພຸ້ນແລ້ວຫັ້ນເນາະ. ໂອ້ ສະຫຼາຍໂພດເນາະ. ເຢັນ. ໃສ ຊິຢູ່ກັບຜູ້ໃດມື້ນີ້ເນາະ? ພໍ່ຢູ່ບໍ່? ໄປແລ້ວ ຈັກໄປໃສ. ຂ້ອຍພໍ້ລາວຢູ່ເຮືອນນ້ອງນ້ຳພຸ້ນມື້ກີ້ນີ້. ໂດຍ. ລາວນັ່ງຕຸ້ຍກິນເຂົ້າຢູ່ກັບລາບປາເນາະ. ໂອ້ ຕຸພໍ່ເພິ່ນມາພີ້ວ່າຊັ້ນ ກີ້ນີ້ເນາະ ພີ່ນ້ອງເນາະ. ເອົາ ມື້ນີ້ກະມານີ້ແຫຼະພີ່ນ້ອງເອີຍ ມາດີໃຈນຳນ້ອງເພິ່ນເນາະ ໄດ້ໂທລະສັບໃໝ່ເນາະ. ພ້ອມແຈກເຟສຢູ່ເນາະນ້ອງເນາະ. ໂດຍ. ລຽບຮ້ອຍເນາະ ແຈກເຟສລຽບຮ້ອຍ ໃສ່ຟີຕົງຟີເຕີໃຫ້ລາວແດ່ ອັນວ່າຮູບໜ້າປົກກໍໄດ້ເນາະ. ບໍ່ໃຫ້ລາວ ດຽວເຈົ້າຖ່າຍຕອນລາວໃສ່ແວ່ນ ໃສ່ແວ່ນ ສົ່ງໃຫ້ລາວ. ຕອນເຈົ້າໃສ່ຊົງໃສ່ເສື້ອໃໝ່ໃຫ້ລາວເດ້. ດຽວໆ ສະພີ່ນ້ອງເອີຍເນາະ ເພາະວ່າຂ້ອຍມີຫຼາຍຮູບຢູ່ຂອງລາວ ດຽວຊິສົ່ງໃຫ້ເດີນ້ອງເດີ. ໂດຍ. ເປີດວາບທີ່ເຟສບຸກ ນ້ອງສອນລາມໂສດ. ໃສ່ນ້ອງສອນລາມເດີພີ່ນ້ອງເດີ ບໍ່ໃຊ່ ຊົງສີງາມນະ ຊື່ລາວນະເນາະ ສອນລາມ. ສອນງ່າຍສອນດີ. ເບິ່ງກ່ອນ ເອົາເບິ່ງເຟສ ທັກເປັນໝູ່ລາວກ່ອນ. ຮ້ອນທ້ອງແລ້ວຂອງປາກ ກິນລາບແຕ່ເຊົ້າພີ່ນ້ອງ. ນີ້ພໍລະມາແລ້ວ ຍ່າງມາແລ້ວ. ກິນເຫຼົ້າ. ກິນເຫຼົ້າ. ຫາກິນເຫຼົ້າ. ໝ່ອງເຮືອນນັ້ນລາວກິນຕະຫຼອດ ເຮືອນນັ້ນນະເນາະ. ເຖິງມື້ກິນ ເຖິງມື້ກໍມັນ ມີແຕ່ບອກຫ້າມລາວຫັ້ນແຫຼະເດີ. ມີ FC ຫຼາຍຄູ່ຫຼາຍຄົນຢູ່ພີ່ນ້ອງເນາະ ວ່າແນະນຳ. ບອກແລ້ວລາວກໍບໍ່ເຊື່ອ ບໍ່ຟັງ ຊັ້ນນະ ປ່ອຍໃຫ້ເຂົາ. ຈັກຊິບອກແນວໃດເນາະ. ບໍ່ໄດ້ເນາະ. ບໍ່ໄດ້ຄືວ່າ ມັນເມື່ອຍມັນກໍໂຕ ມັນຊິກິນເຫຼົ້າ ບໍ່ດີ. ຫຼາຍຄົນກິນເຫຼົ້າ ຄົນເຖົ້າ ເຂົາກິນນຳກັນຢູ່ພຸ້ນເຫັນ ໝູ່ຊວນກິນ. ດຽວວ່າຈັນຊິສົ່ງຮູບໃຫ້ລາວໃໝ່ພີ່ນ້ອງເອີຍເນາະ ເພາະວ່າຖ່າຍຮູບບ່າວສອນເພິ່ນໄວ້ຫຼາຍຢູ່. ໂອ້ ຮູບລາວພີ່ນ້ອງຄັກແທ້ນີ້ເນາະ. ລອງໂທລະສັບຊື່ໆ ເມື່ອກີ້ລາວເອົາຂຶ້ນເອງລາວ. ນີ້ນະບໍ່? ຮູບປົກນະ. ໂອ້ ສະແດງວ່າເຈົ້າເຄີຍມີຢູ່ໂທລະສັບກັນເນາະ ແມ່ນບໍ່? ມີເບິ່ງໝູ່ໃຊ້. ເບິ່ງໝູ່ໃຊ້. ກໍເລີຍເຮັດເປັນບາດນີ້. ເຮັດເປັນ. ຮັກສາເອົານ້ອງຫຼ້າເດີເນາະ. ໂດຍ ເປັນຂອງເຈົ້າແລ້ວພີ່ນ້ອງເອີຍເນາະ ມັນຊິຢູ່ຊິທົນ. ຫາກະເປົາ ກະເປົາທີ່ອ້າຍຊື້ໃຫ້ແຫຼະເນາະ. ໂດຍ. ເໜັບໃສ່ກາຍຕະຫຼອດເດີບາດນີ້ເດີ. ໂດຍ. ໂທ້ ບາດນີ້ພີ່ນ້ອງເອີຍ ມານແລ້ວບາດນີ້. ມີຢູ່ບໍ່ອັນເຟສບຸກຜູ້ສາວຜູ້ທີ່ປະຕິເສດເຈົ້ານະ? ຢາກເບິ່ງລາວເດ້. ບໍ່ຮູ້. ງາມບໍ່? ບໍ່ຮູ້ ລາວບໍ່ມີໂທລະສັບກັນ. ລາວກໍບໍ່ມີຄືກັນບໍ່? ຢູ່ພຸ້ນບໍ່ມີສັນຍານ. ລາວບອກເລີກແລ້ວກໍບໍ່ເປັນຫຍັງນະ ຢູ່ນີ້. ເພິ່ນບອກເລີກແລ້ວ? ບອກເລີກແລ້ວກໍບໍ່ເປັນຫຍັງ ຢູ່ແບບນີ້. ພາໄປຫຼິ້ນກໍເຂົາບໍ່ມັກ ຢູ່ແບບນີ້ ຢູ່ແບບນີ້ໄປເລື້ອຍໆ. ຊິພົບຊິພໍ້ຄົນທີ່ມັກຢູ່ດອກເນາະ ມື້ໜ້າເນາະ. ໂດຍ. ເປັນກຳລັງໃຈໃຫ້ໄດ້ນ້ອງເອີຍເນາະ. ໂດຍ. ເພິ່ນບອກເລີກວ່າຊັ້ນ ຜູ້ສາວກໍໄດ້ເນາະ. ເອົາ ພີ່ນ້ອງເອີຍ ເອົາ ບັນຍາກາດຕອນບ່າຍໆ ພີ່ນ້ອງເນາະ ມື້ນີ້ເນາະ ກະມາທັກມາທາຍ ມາສະບາຍດີທາງນ້ອງເພິ່ນເນາະ. ເພິ່ນກະບໍ່ສະບາຍມື້ນີ້ພີ່ນ້ອງເອີຍ ນ້ອງສອນນອນໄຂ້ມື້ນີ້ພີ່ນ້ອງເອີຍເນາະ. ໄດ້ໂທລະສັບແລ້ວເນາະ. ໄດ້ລຳໂພງແລ້ວ ບັດສາກໄຟບໍ່ມີບາດ. ບໍ່ມີ. ກໍລືມຄິດໄປເລີຍໂຕນີ້. ຈັ່ງໃດບາດນີ້ເນາະ? ສາບຢູ່ໃສ? ສາບ ສາບ ເຮືອນ ເຮືອນເອື້ອຍ ເຮືອນບ່າວສອນພຸ້ນແຫຼະເນາະ ເຮືອນອັນນ້ອງອອນພຸ້ນແຫຼະເນາະ. ໂດຍ. ອໍ ໄຟ ເຮືອນໄຟ ນ້ອງອອນ. ພີ່ນ້ອງເອີຍ ເຮືອນຊານບ້ານຊ່ອງນ້ອງເພິ່ນກະຢູ່ຮິມທາງ ສວຍງາມຢູ່ເນາະ ພີ່ນ້ອງເອີຍ. ໃກ້ເສົາໄຟຢູ່ ແຕ່ບໍ່ມີໄຟ ໃກ້ຫາລັກດຶງລົງມາໂລດ ເປັນຫຍັງເນາະ ນີ້ ຢູ່ສາຍຢູ່ຍ່າງຢູ່ນີ້ ພີ່ນ້ອງ. ໂອ້ ບໍ່ໄດ້ລະ ເຂົາຫາຍເດີ້. ເນາະ ເອົາ ພີ່ນ້ອງເອີຍ ຖືວ່າປາກົດການໃໝ່ຂອງນ້ອງເພິ່ນມື້ນີ້ເນາະ ຖືວ່າໂຊກລົ້ນທັບນ້ອງເພິ່ນມື້ນີ້ເນາະ ແຕ່ເຊົ້າເລີຍ ພີ່ນ້ອງເອີຍ. ມີຂ່າວດີ ແຕ່ວ່ານ້ອງເພິ່ນບໍ່ສູ້ດີມື້ນີ້ເນາະ. ເອົາ ມີແຕ່ຊິບໍ່ລົບກວນນ້ອງເພິ່ນຫຼາຍມື້ນີ້ກໍໄດ້ເນາະ ມາສົ່ງ ຄືສົ່ງຢາໃຫ້ເພິ່ນ ແລ້ວກໍນ້ຳເດີນ້ອງເດີ. ໂດຍ. ນ້ຳເອົາໄວ້ກິນ. ໂດຍ. ກິນນ້ຳສະອາດ ໄປເບິ່ງໝ່ອງລາວກິນນ້ຳມື້ວານນີ້ ພີ່ນ້ອງເອີຍ. ນ້ຳທີ່ລາວອັນຖ່າຍມາຕະຫຼອດນັ້ນ ບໍ່ແມ່ນມາແຕ່ໃສເດ້ ພີ່ນ້ອງເອີຍ ເອົາມາແຕ່ອັນສາຍທານເນາະ ນ້ຳລຳທານ ນ້ຳຮ່ອງ. ໂອ້ ພາພີ່ນ້ອງເພິ່ນເຮັດ ຕິດຄໍບໍ່? ນ້ຳບໍ່ມີນີ້ ໄປອາບຢູ່ພຸ້ນບໍ່? ແມ່ນ ນ້ຳນ້ອຍໆດຽວ ພີ່ນ້ອງເອີຍ ນ້ຳໄຫຼ ຜູ້ໜຶ່ງອາບເທິງໆ ຜູ້ຊາຍອາບເທິງໆ ຜູ້ຍິງອາບທາງລຸ່ມເນາະ. ໂດຍ. ກໍຈັກຊິວ່າແນວໃດເນາະ ເພິ່ນເຄີຍກັນແບບຊີ້ຕະຫຼອດເນາະ ນ້ອງເນາະ. ມີແຕ່ຄູ່ຄົນເພິ່ນແນະນຳວ່າໃຫ້ພວກເຮົາ ລະລົມກັນ ແລະ ພາກັນໄປເຮັດຝາຍ ເພິ່ນວ່າ ພີ່ນ້ອງເນາະ ພາກັນຂຸດດິນກັ້ນໄວ້ ແລ້ວໃຫ້ນ້ຳມັນຍື່ງຂຶ້ນ ຍື່ງຂຶ້ນ ໃຫ້ນ້ຳມັນຫຼາຍຫັ້ນນະ ມັນຈັ່ງອາບ ພາກັນອາບໄດ້ສະບາຍ. ອັນນີ້ແບບວ່ານ້ຳ ເອົາອາບໝ່ອງດຽວກັນນີ້ແຫຼະ. ບໍ່ແລ້ວ ບ້ານອື່ນເດ້. ເອົາເຂົ້າປ່າແລ້ວກໍໃຫ້ມັນລົ້ນນະນະ ມັນຫຼາຍແລ້ວກໍໃຫ້ມັນລົ້ນໄປຫັ້ນນະ ເຮັດຝາຍລົ້ນນະ ເພິ່ນເວົ້ານະ. ຝາຍນ້ຳລົ້ນບໍ່? ແມ່ນ ອັນນີ້ເຮົາບໍ່ໄດ້ກັ້ນໄວ້ນະ ມັນໄຫຼໄປຊື່ໆເນາະ ໄຫຼ ແຕ່ກໍພາກັນລັດອາບໄປນີ້ ມື້ວັນ ເຮັດຝາຍນ້ຳລົ້ນເອົາເນາະ. ແຕ່ວ່າຊາວບ້ານເພິ່ນອາດຊິຍັງບໍ່ຮູ້ຫຼັກການປານໃດ ພີ່ນ້ອງເອີຍເນາະ ກໍຢູ່ແບບນັ້ນກໍເຮັດແບບນັ້ນແຫຼະ. ຍັງບໍ່ມີໃຜອັນວ່າມາຖ່າຍທອດຄວາມຮູ້ໃຫ້ພວກເພິ່ນນະເນາະ. ອັນນີ້ເຮົາຕ້ອງພາເພິ່ນເຮັດ ແຕ່ວ່າຈັກມີເວລາເນາະ ພວກເຮົາກໍໄດ້ ພີ່ນ້ອງ ກໍຊິມີເວລາແຕ່ຢູ່ມື້ນີ້ກໍຢູ່ອີກມື້ແລງ ພີ່ນ້ອງເອີຍ ນອນອີກຄືນໜຶ່ງ ມື້ອື່ນກໍຊິໄດ້ພາກັນກັບບ້ານແຫຼະເນາະ. ພາກັນກັບບ້ານກ່ອນ ຮອບນີ້ກໍໄດ້ ພີ່ນ້ອງເອີຍ ເນາະ. ມາ ຂຶ້ນມາຢ້ຽມໃໝ່. ແມ່ນ. ໂດຍ. ທາງເຮົາກໍມາຢ້ຽມຄອບຢ້ຽມຄົວກ່ອນເນາະ. ເປັນຈັ່ງໃດກັນ ຕາມເບິ່ງນຳກັນ. ໂດຍ. ກິນຢາຮູ້ສຶກດີຂຶ້ນບໍ່ບັດນີ້? ໄດ້ຢູ່ບໍ່? ໄດ້. ບໍ່ ຖ້າໄດ້ນ້ອງເພິ່ນໄດ້ນອນໄດ້ງິບນີ້ ຍັງຊິດີກວ່ານີ້ນີ້ ພີ່ນ້ອງເນາະ. ຕອນນີ້ບ່າຍ 2 ນອນຈັກຊົ່ວໂມງໜຶ່ງ 2 ຊົ່ວໂມງ ຄືຊິດີຂຶ້ນຢູ່ດອກ. ໂດຍ. ໄປຊັ້ນເນາະ ເອົາອັນນີ້ຂຶ້ນເທິງເຮືອນກ່ອນນ້ອງ ໄປ. ໂດຍ. ໄປ ເອົາຂຶ້ນໄວ້ເບິ່ງຊິ ເອົາຂຶ້ນໄປ ພາກັນຂຶ້ນໄປນອນຊະ. ໂດຍ. ເນາະ ເອົາ ດຽວວ່າຈັ່ງຊິຂົນຂຶ້ນໄປຊ່ອຍ ສົ່ງນ້ອງເພິ່ນຂຶ້ນນອນກ່ອນ ພີ່ນ້ອງ. ມາ ໄປ ຢູ່ຕະລຸ່ມຕະລ່າງ ພີ່ນ້ອງເອີຍ. ບັນຍາກາດ ໄປ ອຶບ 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 ເອົ້າ ຕົກແລ້ວ ຢາ ຢາ ໄປ. ມັນຮ້ອນຢູ່ໃນເຮືອນ. ບໍ່ເພິ່ນ ຂອບໃຈຫຼາຍໆ. ໂອ້ຍ ເຮືອນລາວກໍໄດ້ ພີ່ນ້ອງເອີຍເນາະ ຮ້ອນ ອ້ອມຮອບດ້ວຍ. ເປີດປະຕູແລ້ວນ້ອງ ເປີດປະຕູເອົາເນາະ. ເຈົ້າໄປນອນຢູ່ແບບນີ້ ໂອ້ ຍັງກະເທັກເດ້ນີ້. ບໍ່ ມື້ເຊົ້ານີ້ແດດຍືງ. ມັນແຍ່ເຂົ້າມາ ກໍເລີຍປິດບາດນີ້. ເປີດໄວ້ ເປີດໄວ້ ມັນຈັ່ງຖ່າຍທອດແດ່. ພີ່ເອົາສາດດຶງມານອນມຸງນີ້ ມັນຈັ່ງລົມສະບາຍ ພີ່ນ້ອງເອີຍ. ເຈົ້າໄປນອນຢູ່ພຸ້ນ ໂອ້ຍ ອັນຕະລາຍເດ້ຫັ້ນເນາະ. ໂດຍ. ແຮງກະເຕັກເລີຍ. ຮ້ອນ. ມັນຮ້ອນ ດຶງເອົາສາດອອກມາປູນອນຢູ່ໝ່ອງນີ້ ມັນຈັ່ງເຢັນເນາະ. ໂດຍ. ເອົາ ນ້ອງຫຼ້າ ເອົາ ເອົາ ເກັບໄວ້ ເກັບໄວ້ ໂທລະສັບເຈົ້າ. ມີໂທລະສັບ ແຕ່ວ່າບໍ່ມີໄຟສາກບາດນີ້ ພີ່ນ້ອງເອີຍ. ກະສາກນຳໂຕນີ້ແຫຼະ. ໂດຍ. ສາກແຕ່ໃດມັນບໍ່ເຮັດຄືກັນໂທລະສັບ. ແຕ່ວ່າມັນກະຊິບໍ່ທົນນະເນາະ. ໂດຍ. ຖ້າເຮົາສາກໂທລະສັບນີ້ກະຕອນຄືນມາມັນຊິບໍ່ແຈ້ງ. ມຸ້ງລາວກະ ພີ່ນ້ອງເອີຍ ມຸ້ງກະຂາດເນາະ ມຸ້ງຊາຍໂສດ. ເອີຍ ມຸ້ງຊາຍໂສດນະ ຢູ່ກັນແບບໂດດດ່ຽວ. ນ້ຳຊື້ມາໃຫ້ນ້ອງເພິ່ນແພັກໜຶ່ງເນາະ. ເຈົ້າຊິນອນຢູ່ນີ້ບໍ່? ໂດຍ. ເອົາ ນອນໂລດ ນອນໂລດຊະ ບໍ່ເປັນຫຍັງ. ຮ້ອນຊ້ຳພີ່ນ້ອງເອີຍ. ຮ້ອນແຫຼະ. ແກ້ອອກ ສົ້ງ ນຸ່ງຂາສັ້ນເອົາ ມັນຈັ່ງບໍ່ຮ້ອນເນາະ. ນີ້ກະນ້ຳຕຸກເຕົ້ານັ້ນລາວ ພີ່ນ້ອງເອີຍ ຊື້ມາໃຫ້ນ້ອງເພິ່ນແພັກໜຶ່ງ ພໍໄດ້ກິນເນາະ. ໃສ່ດົມຢູ່ບໍ່? ບັດນີ້ໃສ່ພໍດີຢູ່ບໍ່? ໂທລະສັບໃສ່ເບິ່ງຢູ່. ໃສ່ຖົງໂຕໃຫຍ່ເອົາ. ພໍດີແຫຼະ ຫັ້ນກໍໄດ້ພີ່ນ້ອງເນາະ. ບັດເຕີມເງິນກະ ຖ້າເຮົາບໍ່ຫຼິ້ນປານໃດ ມັນກະບໍ່ຄ່ອຍເປືອງປານໃດນ້ອງເອີຍເນາະ. ໂດຍ. ປະຢັດເອົາແຫຼະ ເຈົ້າກໍໄດ້ເດີ. ໂດຍ. ທາງແມ່ເພິ່ນກໍຢາກໃຫ້ເຈົ້າມີນຳໝູ່ເນາະ ມີໂຊຊຽວ ມີເບິ່ງຂ່າວຄາວ. ໂດຍ. ສຶກສາເອົາໃນໂທລະສັບຫັ້ນ ມັນມີຫຼາຍເດ້. ໂດຍ. ຖ້າເຮົາເອົາໄປໃຊ້ໄປຫຼິ້ນແບບບໍ່ມີປະໂຫຍດ ກະຖືວ່າເສຍຖິ້ມຊື່ໆເນາະ. ໂດຍ. ໂທລະສັບນີ້ກະເຮົາຕ້ອງເບິ່ງຂ່າວຄາວ ເບິ່ງໂລກພາຍນອກ ໂລກກວ້າງ ແລະ ນຳມາໃຊ້ໃນຊີວິດປະຈຳວັນເນາະ. ໂດຍ. ມັນກະຊິສົ່ງຜົນໃຫ້ເຮົາມີຄວາມຮູ້ ແລ້ວກະ ໂດຍ ມີອະນາຄົດທີ່ດີວ່າຊັ້ນຊະ. ໂທລະສັບນີ້ກະມີປະໂຫຍດຫຼາຍຢ່າງເດ້ພີ່ນ້ອງເອີຍເນາະ. ເອົາ ນອນພັກຜ່ອນຊະເນາະ. ໂດຍ. ດຽວຄ່ຳໆຊິແວະມາຢ້ຽມໃໝ່ເດີ. ໂດຍ. ນອນ ຕື່ນຂຶ້ນມາໜ້າຊິດີກວ່ານີ້ຢູ່ດອກພີ່ນ້ອງເອີຍເນາະ. ໂດຍ. ໂອ້ຍ ດີໃຈນຳນ້ອງເພິ່ນມື້ນີ້ພີ່ນ້ອງເອີຍ. ໂຊກນີ້ມັນອາດຊິມາພ້ອມສິ່ງບໍ່ດີໄດ້ພີ່ນ້ອງເອີຍເນາະ. ນ້ອງເພິ່ນມີໂຊກ ນ້ອງເພິ່ນກໍບໍ່ດີເລີຍນີ້ພີ່ນ້ອງ ອາການເປັນໄຂ້ເນາະ. ເອົາດິນກິນໂຕນີ້ ກິນໂລດ ກິນໃຫ້ມັນເບິດນ້ອງເອີຍ. ມັນຊິເຮັດໃຫ້ເຮົາສົດຊື່ນເນາະ. ນ້ຳເກືອແຮ່ ມັນຊິເພີ່ມ ມັນວ່າເປັນຈັ່ງໃດ ລົດຊາດມັນ? ເຮັດຂົມໆ. ມັນເປັນຢາເນາະ ມັນເປັນອັນນັ້ນ ນ້ຳເກືອແຮ່ ຖ້າເຮົາກິນແລ້ວມັນຊິຊ່ອຍໃຫ້ເຮົາສົດຊື່ນ. ກິນໃຫ້ເບິດໂລດ. ກິນເທື່ອລະໜ້ອຍກໍໄດ້ ບໍ່ເປັນຫຍັງເນາະ. ເອົາ ໄປປ້າກ່ອນສະບັດນີ້ເນາະ ນອນພັກຜ່ອນເດີ. ສະບາຍດີ. ສະບາຍດີ. ພີ່ນ້ອງເອີຍເນາະ ເອົາໄມຄືນມາລະບ່າວນີ້. ເອົາ ນອນ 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 ນ້ອງ ບໍ່ກວນນ້ອງເພິ່ນກໍຢ່າແບບນີ້ພີ່ນ້ອງເອີຍ ນ້ອງເພິ່ນພັກຜ່ອນກ່ອນເນາະ. ມຸ້ງກະ ໂອ້ຍ ພີ່ນ້ອງເອີຍ ຂາດເບິດແຫຼະເນາະ. ອ້າຍ ຮ້ອນເຮືອນລາວກໍໄດ້ ເພາະວ່າມີ FC ຫຼາຍຄູ່ຫຼາຍຄົນຢູ່ມື້ຄືນນີ້ເນາະ ຕອນຝົນຕົກນະ ຄືບໍ່ໄປອັບເດດເຮືອນນ້ອງສອນໃຫ້ເບິ່ງແດ່. ບໍ່ແມ່ນຝົນຮົ່ວບໍ່ຈັກພີ່ນ້ອງເອີຍ ເພິ່ນວ່າ ຮົ່ວຢູ່ບໍ່? ເນາະ ມັນຊິຍ້ອຍໝ່ອງນີ້ເນາະ ນີ້ເຫັນບໍ່? ມີຮົ່ວກະປ່ອງຢູ່ນີ້ເຫັນບໍ່? ອໍ ຮົ່ວ ເພິ່ນມຸງທັບກັນໄວ້ນີ້ ມັນຊິຮົ່ວຢູ່ ນີ້ເດ້ ຮູນີ້ກໍກະປ່ອງຢູ່ເຫັນບໍ່? ເນາະ ຕ້ອງເອົາແນວມາອຸດມາຕິດ ອັນນັ້ນສັງກະສີນະພີ່ນ້ອງເອີຍເນາະ ທີ່ບ່າວບຸນເພິ່ນຊື້ມາໃຫ້ນ້ອງອອນມື້ນັ້ນນະ ປຶບໃສ່ຫັ້ນເນາະ ໜ້າຊິໂອເຄເນາະ. ນີ້ນ້ອງ ອັນຖອດອອກສົ້ງນະ ມາໃສ່ໂຕນີ້ນີ້ ໃສ່ໂຕເສື້ອອັນກິລານີ້ເນາະ ມັນຈັ່ງສະບາຍ. ນີ້ບ່ອນນີ້ມັນຍ້ອຍອອກຕະຫຼອດ ລາຍຕະຫຼອດເວລາຝົນຕົກ ປຽກເບິດເລີຍນີ້. ເບິ່ງນີ້ຈົນ ຈົນຫຼອກບໍ່ໄດ້. ໂອ້ ມັນຊິອອກ ມັນຊິນີ້ເນາະ ນີ້ບ່ອນນີ້ມັນຍ້ອຍ. ຮົ່ວຄືກັນເນາະ ເຮືອນນ້ອງເພິ່ນກໍໄດ້. ເອົາ ປ່ຽນເສື້ອ ປ່ຽນ ບ່ອນນີ້ປຽກນ້ຳ. ເອົາປ່ຽນເສື້ອກ່ອນນ້ອງ ມັນຈັ່ງອັນນັ້ນ ມັນເອົ້າແຫຼະ ມັນເຮັດໃຫ້ເຈົ້າບໍ່ອັນນັ້ນ ບໍ່ສະບາຍ. ໃສ່ເສື້ອຂາສັ້ນໄປຊັ້ນແຫຼະພີ່ນ້ອງເອີຍເນາະ. ໂອເຄ ນອນໂລດ ນອນໂລດ ໄປ ດຽວລະບ່າວໄປປ້າກ່ອນ. ໂອເຄພີ່ນ້ອງເອີຍເນາະ ມື້ນີ້ກໍມາສະແດງຄວາມດີໃຈນຳນ້ອງເພິ່ນ ໄດ້ໂທລະສັບໃໝ່ພີ່ນ້ອງເອີຍ. ມື້ນີ້ກໍເປັນໄຂ້ຊ້ຳພີ່ນ້ອງເອີຍ ນ້ອງເພິ່ນກໍໄດ້ ໂອ້ຍ ເນາະ. ໄປຊະເນາະພີ່ນ້ອງ ພາກັນເດີນທາງໄປທາງອື່ນທາງໄກຕໍ່ກ່ອນ ບາດທີນີ້ກໍໄດ້ເນາະ ກະອັບເດດອາການຂອງນ້ອງເພິ່ນອີກຮອບຄ່ຳແລ້ວກັນ ຊິແວະເຂົ້າມາຢ້ຽມຢາມເບິ່ງອີກເນາະ. ບໍ່ສະບາຍ ຝົນຕົກມື້ວານນີ້ພີ່ນ້ອງເອີຍເນາະ ກະນ້ອງເພິ່ນອາດຊິຖືກລະອອງຝົນ ແຂ່ງຝົນມື້ວານນີ້ພີ່ນ້ອງເອີຍເນາະ ກະເຮັດໃຫ້ບໍ່ສະບາຍ. ຈັ່ງໃດກະດີອົກດີໃຈນຳນ້ອງເພິ່ນເນາະ ມີໂທລະສັບໃໝ່ແລ້ວພີ່ນ້ອງເອີຍ. ບ່າວສອນຄົນຂະຫຍັນວ່າຊັ້ນພີ່ນ້ອງ ຊື່ເຟສລາວເດີເນາະ ໂທມາຫຼິ້ນມາແອ່ນນຳລາວໄດ້ພີ່ນ້ອງເອີຍ. ລາວກະອາດຊິບໍ່ງ່ວງບໍ່ເຫງົາບາດນີ້ພີ່ນ້ອງເອີຍເນາະ. ໄປ ດີໃຈນຳເພິ່ນພີ່ນ້ອງເນາະ. ຄລິບນີ້ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໄປ ອ້າຍ ຮ້ອນອີ່ຫຼີພີ່ນ້ອງເອີຍ ກະເຕົາເລີະມື້ນີ້ເນາະ. ໂທ້.